ທັກທາຍສະບາຍດີຮອບເຊົ້າ ພໍ່ແມ່ພີ່ນ້ອງເອີຍ. ຝົນມືດໆ ຮຶມໆ ຢູ່ ຄືຈັ່ງນີ້ແຫຼະ ວ່າໄດ້ໂຊລາເຊວໃໝ່ ບໍ່ໄດ້ອັນນີ້ດອກ ແຕ່ວ່າມັນກະຮັບແສງອາທິດ ແຕ່ວ່າແດດບໍ່ຄ່ອຍອອກຊ່ວງນີ້. ກ້ອນເມກມືດເລີຍ ມືດເລີຍທາງພຸ້ນ. ທີ່ໄປສົ່ງເພິ່ນໄປຫາເຮັດງານຢູ່ເມືອງໄທພຸ້ນແຫຼະ. ເອົາ ຝາກໃສ່ ມີເຄື່ອງຫຍັງແດ່? ເຄື່ອງຕີນ ອັນນັ້ນບໍ່? ເພິ່ນຊິໄປຫາເຮັດງານພຸ້ນແຫຼະ ເຮົາຊິໄປສົ່ງປະເພິ່ນຢູ່ພຸ້ນແຫຼະ ເພາະວ່າ ມາຮັບແດ່ເດີ FC ເອີຍ. ນີ້ ບໍ່ມີທີ່ໄປແລ້ວນີ້ ໄປຫາເຮັດງານ ວຽກງານ ເພາະວ່າຍັງບໍ່ທັນດຳນາ ເພິ່ນວ່າໄປຫາເຮັດວຽກກ່ອນ ຜົວໄລ່ໜີແຫຼະ. ບາງທີຢູ່ຝັ່ງໄທພຸ້ນແຫຼະ ຊິໄປສົ່ງປະເພິ່ນ. ນີ້ ໄປ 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 ດຽວຊິໄປສົ່ງ ນີ້ແຫຼະ ດ້ວຍລົດຈັກຄັນເກົ່ານີ້. ໂອເຄ ໄປ ລົດຈັກຄັນເກົ່ານີ້ຊິຮອດບໍ່? ອັນນັ້ນ ເນຍ ໜອງຄາຍ ຈັງຫວັດມຸກດາຫານ. ໂອ້ຍ ຊິໄປບໍ່ຮອດໃສ ຕາຍແຫຼະ. ຍັງບັດນີ້ ຕິດແຫຼະ. ໄປຮອດບໍ່ເມືອງ? ຮຽບຮ້ອຍ ບໍ່ໄດ້ໄປ ມັນບໍ່ໃຫ້ໄປ. ຫວານຈຽບ ໄປແລ້ວບັດນີ້ ໄປບັດນີ້. ວ່າມັນປ່ຽນຫົວທຽນບໍ່ຈັກເນາະ. ໄປໆ ຂຶ້ນ ຂຶ້ນ ຂຶ້ນ. ຕໍ່ໄປຊິບໍ່ໄດ້ເຫັນເພິ່ນແລ້ວ ໄປຫາເຮັດງານຢູ່ກຸງເທບພຸ້ນແຫຼະ ຢູ່ ໄປດຳນາຢູ່ມຸກດາຫານ ຢູ່ຝັ່ງໄທພຸ້ນແຫຼະເນາະ. ນີ້ ໄປ ດຽວຂີ່ລົດກັນເລີຍ. ອໍ ເສັ້ນທາງ ເສັ້ນທາງຊ່ວງລະດູໜ້າຝົນ ຊິປະມານນີ້ແຫຼະທຸກຄົນ. ເບິ່ງເສັ້ນທາງເອົາ. ເຮີ້ຍ ຈະ ຕົກ. ເດັກນ້ອຍ ອໍ ລົງນ້ຳ. ມືດຢູ່ທາງໜ້າເຮົາ ຝົນຊິຕົກ ຝົນຊິຕົກ ນີ້ແຫຼະ ຝົນຊິໄຫຼ ຕັກປຽກກາງທາງບໍ່ຈັກ. ຈະມາເບິ່ງເສັ້ນທາງ ເສັ້ນທາງເຂົ້າໝູ່ບ້ານສີກື ສີກືໃຫຍ່. ກະດຽວຊິຮອດທາງ ທາງລາດ ທາງຢາງ ອີກ 3 ນາທີ. ເສັ້ນທາງພໍສົມຄວນ. ຝົນຕົກບໍ່ແຮງນີ້ ຄັນຕົກແຮງກວ່ານີ້ອາດຊິໄປບໍ່ລອດ. ອໍ ຂີ້ຢາງລື່ນ. ນີ້ລົດໄຖເຂົາເຈົ້າ. ອໍ ເສັ້ນທາງອາຄານ. ລົດບໍ່ຕິດ. ເຖິງແລ້ວ ເລະ ເສັ້ນທາງໂຫດ ໂຫດສຸດໆ. ໂອເຄ ອີກ 30 ວິ ຮອດທາງໃຫຍ່. ດຽວຊິໄປສົ່ງເພິ່ນທັນຫຼືບໍ່ ໜອງຄາຍ. ເພິ່ນໄປຕໍ່ລົດເນາະ ຢູ່ພຸ້ນແຫຼະ. ໂອ້ ລົດໃຫຍ່ ມາຮອດແລ້ວ. ກວ່າເກົ່າຮອບນີ້ ພໍ່ແມ່ພີ່ນ້ອງເອີຍ. ອໍ ມີນ້ຳເຮັດນາແລ້ວ. ນີ້ມັນຈະມີຈຸດມີນ້ຳທຸກບ່ອນລະ ທຸກໄຮ່ລະ ໄຮ່ໃດກໍມີນ້ຳເບິດ. ຝົນຕົກແຕ່ເຊົ້າ ແຕ່ເຊົ້ານີ້ແຫຼະ ເພາະວ່າຫາກະມາສົ່ງເພິ່ນໄປດຳນາຢູ່ພຸ້ນແຫຼະເນາະ ສົ່ງເພິ່ນໄປດຳນາ. ຕົກຕັ້ງແຕ່ເຊົ້າເລີຍເດ້ ບໍ່ຢຸດເລີຍ ເລີ່ມແຮງຂຶ້ນ ແຮງຂຶ້ນ. ນີ້ແຫຼະ ພໍຮອດຍາມລະດູມັນແທ້ໆນະ ຄິດວ່າຕອນນັ້ນຝົນຊິບໍ່ຕົກ ແຕ່ຕອນນີ້ຫັ້ນ ໂອ້ຍ ຊ່າງຊິເອົາລະ ນ້ຳມີເບິດລະ ມີທຸກໄຮ່ລະ ທຸກຈຸດທຸກບ່ອນລະເດ້ ພໍ່ແມ່ພີ່ນ້ອງເອີຍ. ຈຸດນັ້ນກະມີລະ ໂອ້ ນ້ຳໜອງກະແຮງຫຼາຍ ຊ່ຳຊິໂປ້ມເອົາ. ພໍຮອດລະດູມັນແທ້ໆເດີນີ້ ທີແລກຫັ້ນຍັງບໍ່ທັນໄດ້ຮອດມັນຊື່ໆເນາະ. ແມ່ດຳນາຢູ່ພຸ້ນແມ່ນະ ແຕ່ວ່າເຮົາຍັງບໍ່ທັນດຳ ຍັງຈະເປັນລົດໄຖເຮົາປະໄວ້. ອັນນັ້ນກໍມືດເລີຍ ຝົນແຮງຕົກແຮງ ເລີ່ມແຮງຂຶ້ນຕະຫຼອດເລີຍ. ເອົາ ຝາກກົດຕິດຕາມມາກັນ. ເອົາ ຫຼັງຈາກຝົນຕົກ ພໍ່ແມ່ພີ່ນ້ອງ ປ້າ ນ້ຳໜອງເຮົາເຕັມເລີຍ ພຸ້ນ ຂຶ້ນໄປສູງຮອດພຸ້ນແຫຼະ. ຊ່ຳຊິໂປ້ມ ຊ່ຳຊິເຮັດບາດນີ້ ອັນນະ ນາຫຼາຍແລ້ວ ອັນໃດບ່ອນລະບາຍຊິຮອດ ມັນຊິໄຫຼແລ້ວ ເກືອບໄຫຼແລ້ວແຫຼະ ແຕ່ວ່າຍັງບໍ່ທັນໄຫຼ. ດຽວຕົກອີກຄືນນີ້ກະໜ້າຈະຊອດພຸ້ນແຫຼະ. ໂອ້ ນ້ຳໜອງເຮົາ ເຮັດປີນີ້ແຫຼະ ໃຫ້ເຂົາເຈົ້າເຮັດກະບໍ່ແພງດອກເນາະ 200 ຫຼຽນ ໃຫ້ເພິ່ນເຮັດໃຫ້. ນີ້ໄດ້ຫຼາຍແລ້ວ ໂອເຄ.